ອັນນີ້ແມ່ນບັ້ງໄຟຂອງບ້ານນີ້ ເຂົາເຈົ້າເຮັດມາແຂ່ງກັນເນາະທຸກຄົນນີ້. ວາງຕາດຽວໄດ້ 20 ພັນ ເຮົາກໍຕ້ອງຕໍ່ຍອດໃໝ່ບາດນີ້. ສະບາຍດີທຸກຄົນ ຕອນນີ້ອາລິສາກໍຢູ່ທີ່ຊຽງຂວາງເນາະ. ມື້ນີ້ຈະພາໄປງານບຸນບັ້ງໄຟ ເພາະວ່າຢູ່ເມືອງພູກູດ ຢູ່ບ້ານເລີມນີ້ທຸກຄົນ ຫຼືວ່າບ້ານພູວຽງເນາະ ເພິ່ນຈັດບຸນບັ້ງໄຟ. ດຽວອາລິສາຈະພາທຸກຄົນເນາະໄປເບິ່ງບັນຍາກາດບຸນບັ້ງໄຟຢູ່ນີ້ວ່າຈະເປັນຈັ່ງໃດ ເພາະວ່າອາລິສາກໍຍັງບໍ່ເຄີຍມາ ວ່າແທ້ຕັ້ງແຕ່ຢູ່ວຽງຫຍັງຊີ້ນະ ກໍບໍ່ເຄີຍເຫັນວ່າງານບຸນບັ້ງໄຟທີ່ເຂົາເຈົ້າຈຸດບັ້ງໄຟຂຶ້ນເທິງຫັ້ນນະ ມັນຊິເປັນຈັ່ງໃດ. ເຂົາເຈົ້າຈະມີການແຂ່ງຂັນຈຸດບັ້ງໄຟເນາະ ເພາະວ່າແຕ່ລະຄົນເຂົາຊິເອົາບັ້ງໄຟມາແຂ່ງກັນຂຶ້ນເທິງຟ້າ. ດຽວຊິມາເບິ່ງກັນວ່າໃນບັນຍາກາດຢູ່ທາງໃນເນາະ ຈະເຮັດເປັນຈັ່ງໃດ ເພາະວ່າເຂົາເຈົ້າເຮັດຈັດນີ້ ມາຈັດຢູ່ວັດນີ້ ວັດບ້ານ. ເພາະວ່າເຮົາເຂົ້າມາບຸນບັ້ງໄຟ ເຮົາກໍຕ້ອງໃສ່ສິ້ນເດ້ທຸກຄົນ. ນີ້ອາລິສາໃສ່ສິ້ນມາ ເພາະວ່າຢູ່ນີ້ເປັນວັດ ເຮົາກໍເລີຍຕ້ອງໄດ້ໃສ່ສິ້ນມາເນາະ. ອັນນີ້ຈັກໂມງລະ ເຂົາເຈົ້າເລີ່ມແລ້ວຫວາ? ນີ້ທຸກຄົນ ໃນງານກໍຈະມີແບບຂາຍເຄື່ອງຂອງກິນ. ເວົ້າອີ່ຫຼີແລ້ວ ບໍ່ເຄີຍມາງານບຸນບັ້ງໄຟຈັກເທື່ອໃນຊີວິດ. ອັນນີ້ຄືຄັ້ງແລກ ຄັ້ງແລກໃນຊີວິດເນາະ. ເຂົາເຈົ້າຂາຍຫຍັງອັນນັ້ນ? ອັນນັ້ນຂາຍຫຍັງອັນນັ້ນ? ເຂົາເຈົ້ານັ່ງເປັນໂຕະເປັນໂຕະເລີຍເນາະ. ນີ້ເປັນແບບມີກາງເຕັນ ແລ້ວກໍໃຫ້ແຕ່ລະບ້ານນັ່ງ ແຕ່ລະຄົນນັ່ງ. ແມ່ເດ້ຊັ້ນເດ້. ອັນນີ້ເຂົາເຈົ້າໜ້າຈະຂາຍເຂົ້າປຸ້ນ ຂາຍເຂົ້າປຸ້ນໄດ້ນີ້. ໄປເບິ່ງເຂົາເຈົ້າຫຼິ້ນອັນ ປູປານ້ຳເຕົ້າ ປູປານ້ຳເຕົ້າບໍ່? ຢູ່ຫັ້ນ. ອັນນີ້ເຂົາເຈົ້າເຮັດຫຍັງແມ່? ນີ້ມາປູປາ ປູປານ້ຳເຕົ້າ ປູປານ້ຳເຕົ້າ. ມາເບິ່ງຊື່ໆຕິ. ເອີ ຊິຫຼິ້ນນຳເຂົາເຈົ້າ. ເບິ່ງ ບາດນັ້ນຄືບາດບັ້ງໄຟ. ລອງເວີຍ. ເຮົາຈະມາເບິ່ງເຂົາເຈົ້າຫຼິ້ນປູປານ້ຳເຕົ້າເນາະທຸກຄົນ ວ່າຢູ່ນີ້ເຂົາເຈົ້າຫຼິ້ນແນວໃດ. ນີ້ເປັນເກມຢູ່ໃນງານ. ສ່ວນຫຼາຍເຮົາຈະເຫັນໃນງານວັດຈະມີງານ ມັນຈະມີພວກແບບນີ້ແຫຼະ. ກໍຄືເຮົາຈະເອົາໂຕໃດ ເຮົາກໍເລືອກວາງເງິນໃສ່ ແລ້ວກໍມັນຈະມີໂຕນີ້ ອັນນີ້ເຂົາເຈົ້າເອີ້ນຫຍັງວະ? ລູກເຕົ໋າ ເອີ ລູກເຕົ໋າ ລູກເຕົ໋າ ນີ້ໆໆ ລູກເຕົ໋າທີ່ເຂົາເຈົ້າຈະເອົາລົງ ດຶງລົງວ່າມັນຊິຖືກໂຕໃດ ຖືກໂຕໃດກໍຄືຜູ້ນັ້ນຈະໄດ້ເງິນເນາະ. ສຳລັບໃຜທີ່ເລືອກເອົາໂຕທີ່ວ່າມັນໄດ້ ນີ້ເດ້ ໂຕເຮົາດຶງລົງ ນີ້ລົງມາແລ້ວ ແຂງເອົາໃໝ່ ໄດ້ຫຍັງ? ຫຍັງລະບໍ່ໄດ້ຫວາ? ໃຫ້ເບິ່ງ ລອງອີກບາດໜຶ່ງ ຊິໄດ້ໂຕຫຍັງບາດນີ້? ປາ ປາກຸ້ງ ປາ ປາກຸ້ງ ນີ້ ຜູ້ໃດເອົາປາ ຜູ້ໃດເອົາກຸ້ງໄດ້ເງິນ ແມ່ກິນ ໃຜທີ່ເລືອກຕົວທີ່ບໍ່ໄດ້ກໍຄືເຈົ້າຂອງທີ່ອັນແມ່ນະ ເອີ້ນວ່າແມ່ເນາະ ໄດ້ເງິນ. ຮູ້ສຶກວ່າຫຼິ້ນຕົວນີ້ນະ ບໍ່ມີໃຜໄດ້ເງິນຫຼາຍເທົ່າແມ່ລະ. ມາ ອັນນີ້ອ້າຍຊາຍລາວຊິສາທິດວິທີການຫຼິ້ນໃຫ້ເບິ່ງ. ເອົາຫຍັງ? ເອົາໂຕຫຍັງ? ກົບ ກົບ 2000. ມັນອອກມາແລ້ວ. ແລ້ວຟ້າວໄປວາງແທ້. ປາມັກອອກ ເຮົາຈະເລືອກປາໄປເລີຍທຸກຄົນ. ເອົາ ອ້າຍຊາຍເອົາຫຍັງ? ເລືອກໃສ່ ເອົາປາກັບ ຄັນໄດ້ຕົວໜຶ່ງແລ້ວເຮົາກໍໄດ້ເບິດສອງແມ່ນບໍ່? ອັນນີ້ໄດ້ 10 ພັນ ອັນນີ້ໄດ້ 5 ພັນ. ອໍ ບໍ່ໄດ້ໄລ່ຕາມຈຳນວນຄົນທີ່ຢູ່ນີ້ຫວາ? ເອົາ ຖ້າເບິ່ງ. ໄອ້ນີ້ຊິໄປລະ. ຟາກນັ້ນກໍແມ່ນ 5 ພັນພຸ້ນນະ. ຫວັງລວຍຕິອັນນີ້. 5 ພັນໄດ້ເທົ່າໃດ? 5 ພັນກໍໄດ້ 5 ພັນ. ເອົາ ອັນນີ້ເຮົາໄດ້ ຄວາມໝາຍຄັນເຮົາໄດ້ນະ. ໄກ່ ໄກ່ມາ ນ້ຳເຕົ້າ ໄກ່ມາແລ້ວ. ກຸ້ງ ນີ້ ໄດ້ແລ້ວກຸ້ງ ປາ ຂ້ອຍໄດ້ ຂ້ອຍໄດ້ ກຸ້ງປາ ນີ້ເຫລອ? ເອົ້າ ບໍ່ໄດ້ຫວາ? ປິງມັນໝົດແລ້ວເດ້ ໝົດຕົວແລ້ວເດ້. ບໍ່ໄດ້ ເຫຼືອໄດ້ສະດຶງມື້ນີ້. ນີ້ໄດ້ 10 ພັນນີ້. ແລ້ວເຮົາຊິເອົາໃຫ້ຕິ? ກິນແຕ່ບ່ອນເກົ່າຫັ້ນ ບໍ່ຍ້າຍໄປບ່ອນເດີມ. ບ່ອນເກົ່າແລ້ວແມ່ນບໍ່? ມາໄດ້ທິດໜຶ່ງ ໄດ້ເບິ້ນສອງເລີຍ. ນີ້ ໄດ້ເງິນເດີທຸກຄົນ ເຫັນບໍ່ ວາງຕາດຽວໄດ້ເງິນ 10 ພັນເດນີ້. ວາງຕາດຽວໄດ້ເງິນ 10 ພັນ ເຮົາກໍຕ້ອງຕໍ່ຍອດໃໝ່ບາດນີ້. ມາຮອບຕໍ່ໄປ ໄດ້ຫຍັງ? ໄດ້ອີກແລ້ວ ປູອີກແລ້ວ ກຸ້ງ ອ້າວ ປູແລະກຸ້ງ ເສັດບາດນີ້. ນ້ຳເຕົ້າ ບໍ່ເຄີຍໄດ້ເລີຍ. ເອົ້າ ຄັນເຮົາຄວບສອງແລ້ວເຮົາບໍ່ໄດ້ສອງ ກໍເຮົາກໍບໍ່ໄດ້ແມ່ນບໍ່? ແມ່ນ. ອໍ ເຮົາຕ້ອງຖືກເບິດ. ນຶກວ່າໄດ້ຕົວໃດຕົວໜຶ່ງ. ເອົາເງິນມາປ່ຽນນີ້ແມ່. ເອົາໄປເອົາມາ ມານັ່ງແລ້ວ ມານັ່ງແລ້ວບາດນີ້. ໄປແລ້ວເດີ. ເອົາ ພໍແລ້ວ ດຶງແລ້ວບາດນີ້. ໄກ່ກຸ້ງແມ່. ອ້າວ ເອົາໃໝ່. ໄກ່ກົບໄດ້ແລ້ວນີ້. ແຂງ ແຂງເອົາໃໝ່. ນີ້ໆ ເຮົາໄປວາງອັນນີ້ ນ້ຳເຕົ້າ ນ້ຳເຕົ້າ ມາເບິ່ງ. ປານນັ້ນກະຫຼິ້ນຢ່າງກັນ ຢ່າງມົວມັນ ຈຸ້ມກັນຢູ່. ເອົາໄກ່ອອກມາ. ແຂງອີກ. ເອີ ອ້າວ ຊິໄດ້ແລ້ວ. ອໍ ມັນແຂງແລ້ວ. ໂອ້ຍ ເຈົ້າປາ ໄດ້ ນີ້ ໄດ້ເງິນ 2000 ນີ້ໄດ້ເທົ່າໃດ? ກໍໄດ້ 2000. ອໍ ບາດນີ້ດຶງແລ້ວ ໄດ້ສາຍດຶງແລ້ວບາດນີ້. ເອົາປາໃຫ້ຂ້ອຍແດ່ບາດໜຶ່ງ. ເອີ ນ້ຳເຕົ້າກຸ້ງ ຍັງບາດໜຶ່ງ. ຕົວເອງ. ບໍ່ໄດ້ ນີ້ໄດ້ແລ້ວທີ່ນີ້ ຂ້ອຍບໍ່ມີສິດແລ້ວເຫລອ? ກຸ້ງ ກຸ້ງດັບເບິ້ນ. ຕອນນີ້ພາສາວຈ້ອຍມາຫຼິ້ນປຸບບໍ່ນ້ຳເຕົ້າແລ້ວ ແລ້ວຈ້ອຍລົງຫຍັງ? ໄກ່ ໄກ່ ໄກ່ໜຶ່ງ ອາລິສາ ອັນນີ້ ໄອ້ຊາຍລົງຫຍັງ? ປາດ ມີໃບ 5000 ອີກ ເງິນເລີ່ມເບິດແລ້ວ. ອັນນີ້ແມ່ນບັ້ງໄຟຂອງບ້ານນີ້ ເຂົາເຈົ້າເຮັດມາແຂ່ງກັນເນາະທຸກຄົນ. ນີ້ ມີທັງອັນນ້ອຍອັນໃຫຍ່ ເຮັດຈາກໄມ້ໄຜ່. ອັນນີ້ສາວຍັງບໍ່ເຄີຍເຫັນແບບໃກ້ໆຈັກເທື່ອເນາະວ່າມັນຊິເປັນຈັ່ງໃດ. ດຽວເຮົາມາເບິ່ງກັນວ່າຕອນທີ່ບັ້ງໄຟຂຶ້ນນະ ມັນຊິໄປໄກສ່ຳໃດ. ຫຼາຍເດ້ນີ້ ສອງ ເປັນສິບ ເປັນສິບໄປເລີຍ. ເໝິດທຸກຜູ້ທຸກຄົນເດີ. ຈະໄປແຈ້ງໄດ້ມາມື້ນະ ນີ້ ບໍ່ແມ່ນ ແຈ້ງຄື ເອົາໄປແຈ້ງ ຢ້ານແກ້ຂວາງຄື ບໍ່ເລີຍມາມື້ນີ້. ນີ້ນະທຸກຄົນ ເຮົາຍັງບໍ່ຮູ້ວ່າເຈົ້າຂອງບັ້ງໄຟນີ້ມີໃຜແດ່. ເອົາເນາະ ບາດນີ້ມາເດີ ພໍ່ແມ່ເຖົ້າແກ່. ກຽມແລ້ວທຸກຄົນ ເຂົາເຈົ້າກຳລັງກຽມເອົາບັ້ງໄຟຂອງຕົວເອງເນາະລົງໄປ ເພາະວ່າເຂົາເຈົ້າກຽມຊິຈຸດບັ້ງໄຟແລ້ວ. ອັນນີ້ຄືເຈົ້າຂອງແຕ່ລະບັ້ງໄຟເດ້ນີ້ ເຂົາເຈົ້າມາເອົາຂອງໃຜຂອງມັນເດ້. ເລີດ. ຕົວະ ອັນນີ້ຕົວແທນບ້ານຂົວຕິ ຂອງບ້ານຂົວ. ໄປແຫ່ໄປ ເອົາແຫ່ ໄປຍ່າງໄປນີ້ຕົວະ. ເຮັດ 0.5 ກໍໄດ້ ຊາຍ ແມ່ນຈິງ. ຕອນນີ້ກຳລັງແຫ່ລົງໄປບ່ອນທີ່ຈະຈຸດບັ້ງໄຟ. ມັນແຫ່ອ້ອມ ນຶກວ່າໄປພຸ້ນລະຊັ້ນດອກ. ແຫ່ອັນນີ້ອ້ອມນີ້ຫວາ? ບໍ່ໄດ້ອ້ອມໄປສາມຮອບ. ຕອນນີ້ເຮົາລົງມາບ່ອນທີ່ເຂົາເຈົ້າຊິກຽມຈຸດບັ້ງໄຟ. ຈະໄດ້ເຫັນວິທີການເຮັດ ຈຸດບັ້ງໄຟຂອງຊາວຊຽງຂວາງເນາະທຸກຄົນ ແລ້ວເຂົາເຈົ້າຈະໄດ້ ນີ້ກໍເປັນຊາວບ້ານທຸກຄົນທີ່ເຂົາເຈົ້າເຮັດບັ້ງໄຟມາ. ດຽວຈະສຳພາດເຈົ້າເລື່ອງບັ້ງໄຟກັນເດີ. ເນື່ອງຈາກວ່າຜູ້ນີ້ລາວເຄີຍມາຢູ່ ມາງານນີ້ຫຼາຍເທື່ອແລ້ວເນາະ ຈະຖາມວ່າເຄີຍເອົາບັ້ງໄຟມາແຂ່ງກັບເຂົາເຈົ້າບໍ່? ເຄີຍ ເຄີຍເອົາມາ. ຈັກເທື່ອລະ? ຕອນນັ້ນເຮັດຢູ່ບ້ານນັ້ນກໍເອົາມາແຂ່ງປະມານສອງເທື່ອ ເຮັດ 2 ປີ ແລ້ວບໍ່ມັກເຮັດບັ້ງໄຟ. ແລ້ວຊະນະບໍ່? ແຕກ. ກໍຄືຂຶ້ນໄປເທິງແລ້ວແຕກເລີຍ? ບໍ່ ບໍ່ທັນຂຶ້ນ ແຕກກ່ອນ. ກໍມີຂຶ້ນແດ່ ເຂົາເຈົ້າວ່າຜູ້ໃດທີ່ຈູດບັ້ງໄຟ ເຮັດບັ້ງໄຟນີ້ຕ້ອງອະທິຖານ ອະທິຖານແບບວ່າຂໍນັ້ນຂໍນີ້ ຖ້າບັ້ງໄຟຂຶ້ນກໍຄືອະທິຖານສຳເລັດ ຄັນມັນແຕກກໍບໍ່ເປັນຫຍັງ ກໍເຮັດໃໝ່. ແລ້ວຢາກຮູ້ວ່າບັ້ງໄຟແຕ່ລະຄົນນີ້ມັນບໍ່ຄືກັນນີ້ ມັນສາມາດຊະນະໄດ້ທຸກອັນເລີຍບໍ່? ແມ່ນ ຖ້າບັ້ງໄຟທີ່ ອັນນີ້ຄືເຂົາເຈົ້າຈະເຮັດເອງ ເຂົາເຈົ້າຈະຕຳເອງ ຕຳມັນກໍຈະມີເຄື່ອງປະສົມ ມັນມີມາດ ມີມື ມີຂີ້ຈົງຂີ້ເຈຍໄປ ເຂົາເຈົ້າກໍມາຕຳ ຕຳໃຫ້ແໜ້ນໆ ແລ້ວຕຳ ໃນການຕຳຕ້ອງຮູ້ຕຳ ຖ້າວ່າຕຳແໜ້ນເກີນໄປ ຈູດຂຶ້ນມາມັນກໍແຕກ ຈູດແລ້ວມັນກໍແຕກ ຖ້າວ່າຕຳບໍ່ແໜ້ນ ມັນຈູດມັນກໍບໍ່ຂຶ້ນ. ແລະອັນນີ້ກໍຄືເຂົາເຈົ້າມາແຂ່ງກັນ ຖ້າຜູ້ໃດຂຶ້ນກໍຄືໄດ້ໄກ່ຕົ້ມ. ຊະນະໄດ້ໄກ່ຕົ້ມ. ບັ້ງໄຟຜູ້ໃດຂຶ້ນໄດ້ໄກ່ຕົ້ມ ຜູ້ໃດບໍ່ຂຶ້ນ ຖ້າບັ້ງໄຟຜູ້ໃດບໍ່ຂຶ້ນກໍໄດ້ກິນເຫຼົ້າ ແລ້ວກໍລົງຕົມ ບາງເທື່ອກໍອາດຈະມີລົງຕົມແດ່ກໍມີ. ຢູ່ໃສ ຕົມຢູ່ໃສ? ບໍ່ຮູ້ວ່າເຂົາເຈົ້າຈັດໄວ້ໃສ ແຕ່ວ່າທຸກປີນີ້ມັນໜ້າຈະມີ ມັນຈະມີ ເຂົາເຈົ້າຈະຂຸດເປັນຮ່ອງ ເປັນຕົມໄວ້ ເປັນບວກໄວ້ ບັ້ງໄຟຜູ້ໃດບໍ່ຂຶ້ນແລ້ວກໍຈັບຫາມ ຖູໄປຖູມາ ຍັດໃສ່ຂີ້ຕົມຫັ້ນ. ຖູໃສ່ຂີ້ຕົມຫັ້ນ ໄປຖ້າເບິ່ງ. ຜູ້ສາວຕຳຫຼວດ ຜູ້ສາວຕຳຫຼວດ ມີແຕ່ຄົນງາມໆ. ໂສດບໍ່ຜູ້ສາວຕຳຫຼວດ? ໂດຍ ໂສດເດີ ໂສດເດີ ຈີບໄດ້. ຕ້ອງໂສດແມ່ ໃນກ້ອງນີ້ຕ້ອງໂສດເດີ. ກ້ອງທີ່ຕອກຊື່ເດີ. ອັນນີ້ເອົາລົງຢູທູບ. ເອົາວະ ຢູທູບ ຜູ້ບ່າວໄທເຫັນຫຼາຍເດ້. ແທ້ ແນະນຳໂຕແດ່ ຊື່ວ່າຈັ່ງໃດ? ຊື່ມຸກເດີ ອາຍຸ 21 ຄຳຫຼ້າ. ຄຳຫຼ້າ ມື້ນີ້ມາເຮັດຫຍັງ? ມາແຫ່ບັ້ງໄຟນຳເຂົາເຈົ້າ ມານຳຫ້ອງການ. ກໍຄືມານຳຫ້ອງການ ຫ້ອງການນີ້ມາທຸກປີເລີຍບໍ່? ແມ່ນໆ ມາທຸກປີ. ໂອ້ຍ ຢ່າຕົວະ ນ້ອງຫາມາປີດຽວ. ບໍ່ ໄດ້ເອົາບັ້ງໄຟມານຳເຂົາເຈົ້າບໍ່? ເຂົາເຈົ້າຜູ້ສາວ ທາງຫ້ອງການຜູ້ສາວເລີຍ. ເອົາມາ ເອົາມາ. ຄັນເອົາຕຳຫຼວດຍັດໃສ່ຂີ້ຕົມນີ້ຜິດບໍ່? ຜິດ ຜິດ ຜິດ. ອັນນີ້ຜູ້ສາວຕຳຫຼວດນະທຸກຄົນ. ເອື້ອຍຢູ່ເມືອງນີ້ເລີຍບໍ່? ບ້ານນີ້ເລີຍບໍ່? ຫຼືວ່າມາຈາກບ້ານອື່ນແລ້ວມາໂຮມຢູ່ນີ້? ຄົນລະບ້ານ. ອັນນີ້ບ້ານພຽງຫຼວງ ອັນນີ້ບ້ານ ລາດວຽງງົວ. ບ້ານສອງ. ບ້ານສອງ. ແມ່ນ. ຄືວ່າກາຍບ້ານອ້າຍຊາຍໄປອີກເນາະ. ແມ່ນໆໆ. ເຮົາກໍຫາກັນມາຄັ້ງແລກ. ນີ້ບັນຍາກາດເນາະທຸກຄົນ. ນີ້ ພຸ້ນ ແຖວນີ້ ປ້າກໍຢູ່ບ້ານເລີມຫວາ? ປ້າຢູ່ຕາຊ່າງ. ໂອ້ ຕັ້ງຢູ່ໄກກໍມາ. ຮະ? ແມ່ນບໍ່? ຄົນລະບ້ານກໍມາ. ຢູ່ເມືອງດຽວແລ້ວກໍມາລູກ. ໂອ້ ຈຸດແລ້ວ ຈຸດແລ້ວ ຂຶ້ນອັນໜຶ່ງແລ້ວ ລົງແລ້ວແມ່ນບໍ່ນີ້? ຂຶ້ນແລ້ວ ແລ້ວກໍລົງແລ້ວ. ມາທຸກຄົນ ເຮົາມາເບິ່ງໃກ້ໆກັນເນາະວ່າ ເຫັນແຕ່ທາງບ່ອນນັ້ນນະ ມັນໄກເນາະ ກໍເລີຍຫຍັບມາຢູ່ນີ້. ຍັບໄປຫີເລີຍນະແມ່ນຖື. ໂອ້ ຕ່ຳແທ້. ເພິ່ນຊິຂຶ້ນຢູ່ວ່າຂະນ້ອຍ? ຂຶ້ນແທ້ ຮ້ອຍ ຮ້ອຍ ຂຶ້ນ. ຍັງແຍ່ໆຢູ່ນີ້. ລ້າງຫູ ລ້າງຫູ ລ້າງຫູ. ເອົາ ມັນຂຶ້ນສູງເດີ. ສຸມໝອກແລ້ວຕາມມານີ້ນະ. ອັນນີ້ແມ່ນເຮົາເຮັດສາຍສະໜວນແລ້ວເນາະ ແມ່ນບໍ່? ສາຍສະໜວນ ສາຍສະໜວນບັ້ງໄຟ. ອັນນີ້ໄປແລ້ວຊິໄປສັ່ນມັນເດ້ ຈັບນີ້ໄປແລ້ວຍົກ. ເຮັດແນວນັ້ນດີ ເຮັດເລີຍນີ້ ເຮັດເລີຍ. ເອົາຄູບາ ຜູ້ເລີ ສ້າງອັນນີ້ນະ ຢູ່ນັ້ນ ກໍເລີຍວ່າບໍ່ລົງແລ້ວວ່າ. ຄືບໍ່ລົງເລີຍລະເບິ່ງນີ້ ເວີຍ ມັນຫຼັງຫຶ່ມຕອນເລີຍໜ້ອຍ. ຕັດຕົວ. ເອົ້າ ເຫັນບໍ່ ເຫັນບໍ່? ທຸກຄົນ ຕອນນີ້ກໍຄືເຮົາກຳລັງຊິກັບແລ້ວເນາະ ເພາະວ່າມື້ນີ້ຄືຈົບໄປແລ້ວກັບການຈຸດບັ້ງໄຟ ແລ້ວຕອນນີ້ກໍຄືເພິ່ນກໍໄດ້ປະກາດລຽບຮ້ອຍແລ້ວວ່າບ້ານໃດບ້ານໃດໄດ້ ກໍຄືອາລິສາກໍບໍ່ຈື່ວ່າບ້ານໃດ ຮູ້ແຕ່ວ່າບ້ານປົວໄດ້ທີສາມ ທີ່ເຫຼືອລະບໍ່ຮູ້ວ່າແມ່ນບ້ານໃດໄດ້ທີເທົ່າໃດເນາະ. ກໍຊິຂໍຈົບຄລິບໄວ້ພຽງສ່ຳນີ້ນະທຸກຄົນ. ເບິ່ງມານີ້ ມາຈົບຄລິບແດ່ ມາ ບາຍບາຍກ້ອງແດ່ ບາຍບາຍໄວ້ ບາຍບາຍເດີ. ໂອເຄທຸກຄົນ ສຳລັບຄລິບນີ້ເນາະ ເຮົາກໍຊິຂໍລາໄປກ່ອນເດີ ໄວ້ເຈີກັນຄລິບໜ້າເນາະ ບາຍບາຍ.